ສະບາຍດີລູກຄ້າ, ມື້ນີ້ຈະມາຣີວິວປືນລົມໃຫ້ເບິ່ງນະ, ຈະມີ M4 K2 Tactical ແລ້ວກໍ M3 ແຕ່ມີ M3 ໂຕນີ້ທາງໄທພັບໄດ້ດຶງໄດ້ນະ. ພັບໄດ້ດຶງໄດ້. ລຸ້ນນີ້ຈະເປັນ M4 ປືນລົມ M4 ກ້ອງສ່ອງຈະໃສ່ໂຕ Discovery ຂະໜາດ 3-12x42 ນະ ເປັນໂຕທີ່ມີໄຟເນັ້ນເລນ. ສ່ວນປືນຈະເປັນໂຕ M4 ວາວຈະເປັນວາວປັບນອກນະ ວາວປັບໃນກໍໃຊ້ໄດ້ຄືກັນ. ໂຕນີ້ເປັນວາວນອກ ວາວໃຫຍ່. ຖັງຈະເປັນຖັງລົມທີ່ໃສ່ຈະເປັນຖັງອາລູ 0.42 ເປັນໂຕກາງ. ສ່ວນລາວຈະໃສ່ເປັນລາວ TK ຮົງກົງ ລາວຍາວ 50 ເຊັນ ລາວເປັນລາວເຫຼັກເດ້ ລາວເບີ 2 ລາວ 12 ກຽວເດ້. ລາວນີ້ມີຮັບປະກັນໃຫ້ພ້ອມເດີ ມີຮັບປະກັນລາວ 6 ເດືອນໃຫ້ນະ. ໂຕນີ້ເປັນປືນລົມ M4 ໂຕອອກໃໝ່ເລີຍເດ. ເຄື່ອງເປັນເຄື່ອງໃໝ່ໆເລີຍ. ທາງໄທນີ້ພັບໄດ້ດຶງໄດ້ ເກັບສຽງຫັນເຂົ້າອອກໄດ້ເດີ ເກັບສຽງ ເກັບສຽງເປັນເກັບສຽງສະໄນເປີ. ໂຕນີ້ລາຄາຈະບໍ່ສູງນະ ໂຕນີ້ນະ ລາຄາເບົາເລີຍ. ຖ້າວ່າສົນໃຈລາວສະພາຕ້ອງໄປແອັດເດີ ເລື່ອງລາຄາລະອຽດລົມກັນ. ໂຕນີ້ມີແມັກໃສ່ລູກເດີ ມີໂມ່ໃສ່ລູກເດີ. ກະບອກນີ້ຈະເປັນໂຕ K2 ໂຕ K2 ໂຕ K2 ຊຸດນີ້ກໍເຂົາເຈົ້າກໍຂຽນວ່າ K2 ໄວ້ເລີຍ K2 K2. ໂຕນີ້ທາງໄທກໍດຶງໄດ້ພັບໄດ້ ດຶງໄດ້ພັບໄດ້. ພັບໄດ້ສະບາຍນະ. ປືນລົມໂຕນີ້ຈະເປັນໂຕ K2 ກ້ອງສ່ອງເປັນຄືກັນກັບໂຕ M4 ແລ້ວ Discovery ຂະໜາດ 3-12x42 ເປັນໂຕທີ່ມີໄຟເນັ້ນເລນ. ສ່ວນວາວຈະເປັນໂຕວາວປັກນອກ ວາວໃຫຍ່ ວາວປັກນອກ. ຖັງນີ້ກໍເປັນຖັງອາລູ ຖັງລົມໂຕນີ້ນະ ຖັງລົມ ຖັງອາລູ 0.42. ລາວກໍຈະເປັນລາວ TK ກັບລາວ TK ຮົງກົງ ລາວເຫຼັກ ບໍ່ແມ່ນລາວທອງນະ ລາວເຫຼັກ ລາວເປັນລາວເບີ 2 ລາວ TK ຮົງກົງ ລາວ 12 ກຽວເດີ ມີຮັບປະກັນລາວພ້ອມເດີ ມີຮັບປະກັນລາວ 6 ເດືອນ. ໂຕ K2 ນີ້ລາຄາຈະສູງກວ່າໂຕ M4 ໜ້ອຍໜຶ່ງ ບໍ່ຫຼາຍ. ເປັນໂຕວາວປັກນອກນະ K2 ໂຕນີ້ແຮງເດ້ ໂຕນີ້ນະ ວາວນອກນີ້ແຮງເດ້. ຕໍ່ໄປຈະເປັນໂຕນີ້ເປັນໂຕ Tactical ກໍຈະໄດ້ຂຽນຕິດປືນ ຕິດໃສ່ປືນວ່າ Tactical ເລີຍ ເປັນພາສາອັງກິດ Tactical. ໂຕນີ້ງາມ ໂຕນີ້ນະ ງາມ ແລ້ວກໍນ້ຳໜັກກໍບໍ່ໄດ້ຫຼາຍ ໂຕນີ້ນ້ຳໜັກເບົາສຸດເລີຍນະ ເບົາກວ່າສອງກະບອກນີ້ນະ ເບົາກວ່າໂຕ M4 ກັບ K2. ໂຕນີ້ທາງໄທນີ້ກໍພັບໄດ້ດຶງໄດ້ ດຶງ ແລ້ວກໍພັບ ພັບໄດ້ດຶງໄດ້. ໂຕນີ້ນ້ຳໜັກກໍເບົາເດີ ໂຕນີ້ເປັນໂຕອອກໃໝ່ປີ 25 ເລີຍ ໂຕນີ້ນະ ເປັນປີ 25 ເລີຍ ອອກໃໝ່ລ່າສຸດເລີຍ. ໂຕນີ້ເປັນປືນທີ່ເປັນລຸ້ນ Tactical ແລ້ວກໍກ້ອງສ່ອງຈະໃສ່ໂຕກ້ອງ BSA ຂະໜາດ 4-14x44 ເດີ ເປັນກ້ອງເສັ້ນເລນທີ່ມີຈຸດຈ້ຳນະ. ແລ້ວກໍວາວໂຕນີ້ຈະເປັນໂຕວາວປັກໃນ ໂຕນີ້ຈະບໍ່ມີວາວນອກເດີ ໂຕ Tactical ນີ້ນະ ເຂົາຈະເຮັດຕັ້ງແຕ່ໂຮງງານເລີຍ ບໍ່ມີວາວນອກ. ໂຕນີ້ເປັນໃສ່ວາວປັບໃນ ແລ້ວກໍຖັງເປັນຖັງຄາບອນ ຖັງຄາບອນ 0.5 ໂຕນີ້ເປັນໂຕໃຫຍ່ສຸດ 0.5 ຖັງຄາບອນ 0.5 ໃຫຍ່ສຸດ. ສ່ວນລາວກໍຈະເປັນລາວ TK ຮົງກົງ ລາວຍາວ 50 ເຊັນ ລາວ 12 ກຽວ ລາວເບີ 2 ຄືດຽວກັບ TK ຮົງກົງ. ລາວນີ້ມີຮັບປະກັນໃຫ້ພ້ອມເດີ ລາວນະ ມີຮັບປະກັນ 6 ເດືອນໃຫ້. ກະບອກນີ້ນ້ຳໜັກຂອງປືນຈະເບົາເດ້ໂຕນີ້ນະ ເພາະວ່າມັນໃສ່ຖັງຄາບອນ ແລ້ວກໍປືນນີ້ເຂົາເຮັດໂຮງງານຕັ້ງເບົານີ້. ຕົວນີ້ລາຄາກໍຈະບໍ່ໄດ້ສູງປານໃດນະ ທຳມະດາ. ຖ້າວ່າສົນໃຈເອົາເສື້ອຜ້າເຄື່ອງແບບນະ ຕົວນີ້ຄັກໆເລີຍນີ້ນະ ຊຸດຍິງກໍງາມ ແລ້ວກໍກິບມືກໍ ໂອ້ ຄັກສຸດຕົວນີ້. ໄທນີ້ຍັງແໜ້ນສຸດຕົວນີ້ນະ ແຕ່ລາຄາກໍຈະສູງກວ່າສອງກະບອກນີ້ເດີ. ຈະສູ້ລາຄາໄດ້ບໍ່ນະ ເປັນຕົວວ່າພັບໃນ. ຕົວນີ້ນີ້ຮັບປະກັນໃຫ້ໂລດເລື່ອງບໍ່ຖືກນະ ສອງສາມໂຕທີ່ຣີວິວມານີ້ນະ ຮັບປະກັນໃຫ້ໂລດ. ເຄື່ອງນີ້ມີຮັບປະກັນໃຫ້ໂລດ. ຕົວນີ້ໃສ່ກ້ອງ BSA ກ້ອງງາມ ກ້ອງແຈ້ງນີ້. ກະບອກນີ້ຈະເປັນໂຕເຕີມມີນະ ເຕີມມີ M3. ຕົວນີ້ກໍງາມຄືກັນຕົວນີ້ນະ ແຕ່ວ່າຕົວນີ້ນີ້ເວົ້າເລື່ອງນ້ຳໜັກຂອງປືນນີ້ຈະໜັກກວ່າໝູ່ ແຕ່ວ່າເປັນລາວທີ່ຍາວສຸດຕົວນີ້ນະ ລາວ 60 ເຊັນ ລາວ 60 ເຊັນ ລາວເບີ 2 ຄືກັນ ແຕ່ວ່າປືນນີ້ຈະສັ້ນ. ຕົວນີ້ຍັງທາງທ້າຍນີ້ຈະພັບບໍ່ໄດ້ ດຶງບໍ່ໄດ້ ແຕ່ເປັນແບບນີ້ເລີຍ ແຕ່ວ່າປືນສັ້ນເລີຍຕົວນີ້ນະ ຫັນເກັບສຽງອອກກໍສັ້ນສຸດແລ້ວ. ຕົວນີ້ກໍມີແມັກໃສ່ລູກຈະຕ່າງພວກນີ້ນະ ທີ່ແມັກໃສ່ລູກຈະໃຫຍ່ ແລ້ວກໍໃຊ້ໄດ້ຫຼາຍກວ່າ. ຕົວນີ້ເຂົາເຈົ້າຈະຂຽນຕິດໃສ່ປືນວ່າປີ 25 ເລີຍ ປີ 25 ເລີຍ ແຕ່ລະປີເຂົາເຈົ້າຈະຂຽນຕິດໃສ່ປືນເລີຍ. ປີ 23 24 ເຂົາເຈົ້າກໍຈະຂຽນວ່າ 23 24 25 ເຂົາເຈົ້າກໍຈະຂຽນວ່າ 25. ຕົວນີ້ເຂົາຈະຂຽນວ່າ 25 ເລີຍ. ຕົວນີ້ກ້ອງສ່ອງກໍຈະໃຊ້ເປັນກ້ອງ BSA ຂະໜາດ 4-14 ຄູນໃຫ້ 44 ເດີ ເປັນກ້ອງທີ່ເສັ້ນເລັນມີຈຸດສີດຳຫັ້ນນະ ເວລາເຮົາຍິງນະມັນຈະຄັກກວ່າ. ແລ້ວກໍວາວກໍຈະເປັນຕົວວາວບັກໃນ ຕົວນີ້ຈະບໍ່ມີຕົວວາວບັກນອກ ຕົວນີ້ນະ. ແລ້ວກໍອັນລາວນີ້ຈະເປັນລາວທີ່ຄືກັນ ຄືດຽວເບິດ 12 ກຽວຄືດຽວ ແຕ່ວ່າຕົວນີ້ລາວຍາວ 60 ເຊັນ ຕົວນີ້ນະ. ຕົວນີ້ນີ້ຈະໃສ່ 50 ກໍໄດ້ 60 ກໍໄດ້. ສ່ວນຕົວທີ່ຣີວິວພວກ MCK2 ນີ້ນີ້ ໃສ່ໄດ້ແຕ່ອັນນ່າ ໃສ່ໄດ້ແຕ່ 50 ກັບ 40 ຕົວນີ້ 60 ອະ ລືມ ຕົວນີ້ 60 ເດີ ຕົວນີ້ລາວ 60 ຍາວສຸດຕົວນີ້ນະ. ຕົວນີ້ໃສ່ອັນ 60 ກໍໄດ້ 40 ກໍໄດ້ 60 ກໍໄດ້ 50 ກໍໄດ້ 40 ກໍໄດ້ ແລ້ວແຕ່ລູກຄ້າມັກນີ້ນະ. ແຕ່ວ່າ 60 ນີ້ພໍດີງາມ ພໍດີງາມຄືຕົວນີ້ແຫຼະ 60 ພໍດີງາມ. ເພາະວ່າລາວນີ້ມາຮອດອັນນີ້ເດ້ ລາວມາຮອດນີ້ແຫຼະ ບ່ອນໃສ່ແມັກໃສ່ລູກນີ້. ຕົວນີ້ອັນຖັງກໍຈະເປັນຖັງຄາບອນນະ ຖັງຄາບອນ ຖັງໃຫຍ່ ຖັງ 0.5 ນະ. ຕົວນີ້ລາຄາຈະສູງກວ່າໝູ່ເດີ ຕົວນີ້ນະ ປືນທີ່ງາມສຸດແຫຼະ. ເວົ້າເລື່ອງຄວາມງາມນີ້ຕົວນີ້ເລີຍ ແຕ່ວ່ານ້ຳໜັກກໍຈະຮັບໄດ້ຢູ່ເລີຍນະ. ກໍປືນທຳມະດາແຫຼະ ຕົວນີ້ນະ ນ້ຳໜັກຕົວນີ້ປະມານ 4 ໂລ 4 ໂລ 3 4 ໂລ 5 4 ໂລ 4 ຫັ້ນແຫຼະ ຕົວນີ້ນະ. ປືນນີ້ກໍທຳມະດານະ ບໍ່ໄດ້ໜັກປານໃດ. ມີແຕ່ຖ້າວ່າລູກຄ້າຄົນໃດສົນໃຈຢາກໄດ້ປືນລົມ ຫຼືວ່າລູກປືນ ກ້ອງຊູມອີ່ຫຍັງກໍແຊັດຫາທາງເບີແອັບເດີ. ສ່ວນອາໄຫຼ່ປືນກໍມີໜ້ອຍໆໜຶ່ງນະ ສົນໃຈກໍແຊັດຫາມາເລີຍ.